ຂີ້ງົວມັນເປື້ອນຍ່ຽວຫຍັງ ມັນກໍບໍ່ກິນເນາະ ງົວ ເຮົາກໍສາມາດເອົາມາເຮັດຝຸ່ນໄດ້ ກໍຄືຢູ່ທີ່ສວນຂອງນ້ອຍຫັ້ນຈະມີອ່າງ ຈະເປັນອ່າງປູນ ແຕ່ວ່າຖ້າພີ່ນ້ອງບໍ່ມີກໍບໍ່ເປັນຫຍັງເນາະ ສາມາດເອົາແປ້ນເນາະ ເຮົາອາດຈະເຮັດເສົາເປັນສີ່ເສົາ ຫຼືວ່າເຮັດເປັນມົນກໍໄດ້ເນາະ ເອົາແປ້ນມາອ້ອມຂຶ້ນຈັກແຜ່ນໜຶ່ງ ຫຼືວ່າສອງແຜ່ນກໍໄດ້ເນາະ ພີ່ນ້ອງເອົາໃບໄມ້ແຫ້ງຫັ້ນລົງໄປ ແລ້ວເອົາຂີ້ສັດໃສ່ ອາດຈະເປັນຂີ້ງົວ ຂີ້ໝູ ຂີ້ເປັດ ຂີ້ໄກ່ກໍໄດ້ ເອົາໃສ່ແບບເຮັດເປັນຊັ້ນ ເປັນຊັ້ນ ເປັນຊັ້ນຂຶ້ນເນາະ ດີກວ່າທີ່ເຮົາຈະຈູດຖິ້ມເນາະ ພວກໃບໄມ້ຫັ້ນ ມັນຈູດຖິ້ມ ມັນເປັນຄວັນ ມັນສ້າງມົນລະພິດຫຍັງຕ່າງໆ ແຕ່ວ່າເຮົາປ່ຽນຈາກທີ່ເຮົາຈະຈູດຖິ້ມ ຫຼືວ່າປະທີ່ມັນຮົກຕາມເຮືອນຊານບ້ານຊ່ອງຫັ້ນ ເຮົາກວາດ ກວາດ ກວາດມາໂຮມກັນ ເອົາໄປໃສ່ບ່ອນທີ່ເຮົາສ້າງໄວ້ ເອົາຂີ້ສັດໃສ່ແລ້ວ ຢູ່ນີ້ມີພີ່ນ້ອງປູກອ້ອຍເນາະ ແລ້ວກໍມີໂຮງງານ ແລ້ວກໍໜ້າຈະມີກາກນ້ຳຕານຫຼາຍເນາະ ເອົາກາກນ້ຳຕານມາປົນນ້ຳ ກາກນ້ຳຕານຈອກໜຶ່ງຕໍ່ນ້ຳນີ້ປະມານຄຸໜຶ່ງກໍໄດ້ ເອົາໄປຫົດໃສ່ໃບໄມ້ກັບຂີ້ສັດທີ່ພີ່ນ້ອງເອົາໃສ່ເນາະ ເພື່ອມັນມີຈຸລິນຊີ ເພື່ອໃຫ້ມັນເປື່ອຍ ພີ່ນ້ອງກໍເຮັດເປັນຊັ້ນ ເປັນຊັ້ນ ເປັນຊັ້ນຂຶ້ນໄປເລື້ອຍໆເນາະ ບາດແລ້ວດົນໄປ 3-4 ເດືອນໄປ ມັນເປື່ອຍ ມັນເປື່ອຍແລ້ວພີ່ນ້ອງສາມາດເອົາອັນນັ້ນໄປໃຊ້ໄດ້ເນາະ ແທນປຸຍ ແລ້ວກໍມັນຈະເຮັດໃຫ້ພືດເຮົານີ້ງາມເນາະ. ອັນນີ້ແມ່ນສູດທີໜຶ່ງ. ພີ່ນ້ອງມີຄຳຖາມບໍ່ສຳລັບສູດນີ້? ເຂົ້າໃຈບໍ່? ອາຈານ ໃບໄມ້ໃສ່ບໍ່ໄດ້ ໃບໄມ້ກັບ ອໍ ໃສ່ໃບໄມ້ບໍ? ກໍຄືອັນ ເຮົາໃສ່ໄດ້ຕະຫຼອດເລີຍ ເຮົາຄິດວ່າ ຂີ້ສັດນີ້ຍັງບໍ່ພໍ ເຮົາເຫັນມັນໜ້ອຍ ພວກເຮົາກໍໃສ່ໄດ້ຕະຫຼອດ. ພວກໃບໄມ້ນີ້ ເຮົາເຫັນຍັງບໍ່ພໍ ເຮົາໃສ່ໄດ້ຕະຫຼອດເລີຍ ອັນນີ້ມັນບໍ່ມີກຳນົດເລີຍ. ແຕ່ວ່ານ້ຳກໍຄວນຫົດຕະຫຼອດເນາະ ເພາະວ່າແບບວ່າ ຖ້າວ່າມັນປຽກຕະຫຼອດນີ້ ມັນຈະເຮັດໃຫ້ພືດ ຫຼືວ່າໃບໄມ້ແຫ້ງ ມັນເປື່ອຍໄວ ພີ່ນ້ອງ. ເພື່ອວ່າຊິຮອດຍາມນາປີໜ້າ ຫຼືວ່າໄປໃສ່ເຮັດປູກຜັກປູກຫຍັງນີ້ ປະມານ 2-3 ເດືອນ ມັນກໍເລີ່ມເປື່ອຍ ກໍສາມາດເອົາໄປໃຊ້ໄດ້. ສຳລັບສູດທີສອງກໍຄື ພີ່ນ້ອງອາດຈະມີຄຸ ຫຼືວ່າມີຖັງ ມີຖັງແລ້ວພີ່ນ້ອງເອົາໜໍ່ກ້ວຍ ເພາະວ່າໜໍ່ກ້ວຍນີ້ ຖ້າເປັນໜໍ່ມັນນ້ອຍໆ ປະມານສ່ຳແຂນ ຫຼືວ່າສ່ຳຂໍ້ແຂ້ງນີ້ນະ ມັນຊິມີທາດອາຫານຫຼາຍ. ເພາະວ່າເວລາເຮົາເອົາໄປເກືອສັດເນາະ ເຮົາເກືອໝູ ເກືອເປັດ ເກືອໄກ່ນີ້ ຖ້າເຮົາເອົາໜໍ່ນ້ອຍໆມານີ້ ໄປເກືອ ໄປປະສົມຮຳ ໄປປົນເຂົ້າເປືອກນີ້ ເປັດໄກ່ ຫຼືວ່າໝູເຮົານີ້ ມັນຊິໃຫຍ່ໄວ ມັນຊິກິນດີ ເພາະວ່າມັນມີທາດອາຫານໃນນັ້ນ. ແຕ່ວ່າຖ້າເປັນຕົ້ນໃຫຍ່ແລ້ວນີ້ ທາດອາຫານມັນບໍ່ມີແລ້ວ ເພາະວ່າມັນເປັນປີ ມັນເປັນໝາກເລີຍເດ້ ມັນມີໃບຫຼາຍແລ້ວ ບາດນີ້ທາດອາຫານມັນກໍເບິດແລ້ວ. ບາດນີ້ຢາກແນະນຳໃຫ້ພີ່ນ້ອງເອົາຕົ້ນທີ່ມັນນ້ອຍເນາະ ມາສັບ ສັບເປັນຕອນ ອາດຈະສ່ຳ 2 ນິ້ວ 3 ນິ້ວ ສັບ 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 ແລ້ວແຫຼະເອົາໄປໃສ່ໃນຖັງ ຫຼືວ່າໃນຄຸກໍໄດ້ເນາະ ແລ້ວແຫຼະເອົາກາກນ້ຳຕານມາໃສ່ ກໍຄືອັດຕາສ່ວນກໍຄືຕົ້ນກ້ວຍສັບ 10 ໂລ ຕໍ່ກັບກາກນ້ຳຕານ 1 ໂລ ແລ້ວກໍບໍ່ໃສ່ນ້ຳເລີຍເນາະ. ອັນນີ້ແມ່ນເອົາກ້ວຍກັບກາກນ້ຳຕານໄປໃສ່ກັນ ແລ້ວກໍຊອກແນວມາປິດໄວ້ ປິດໄວ້ແລ້ວກໍພໍຜ່ານໄປໃນໄລຍະໜຶ່ງ ອາດຈະ 2-3 ທິດ ພີ່ນ້ອງໄປເປີດເບິ່ງເນາະ ມັນຈະເລີ່ມມີນ້ຳອອກມາ ນ້ຳຕົ້ນກ້ວຍ. ແຕ່ເຮົາບໍ່ໃສ່ນ້ຳເລີຍເນາະ ເຮົາຢາກໄດ້ນ້ຳຕົ້ນກ້ວຍຢ່າງດຽວເລີຍ. ຜ່ານໄປປະມານ 2 ເດືອນ 3 ເດືອນ ມັນເລີ່ມເປື່ອຍເລີຍ. ແຕ່ວ່າໃນໄລຍະນັ້ນ ພີ່ນ້ອງຍັງສາມາດເອົາກ້ວຍນີ້ໄປເພີ່ມໄດ້ຕະຫຼອດ ເພີ່ມຕັກ ເຮົາມີເວລາເຮົາກໍສັບຕົ້ນກ້ວຍ ເພີ່ມ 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 ເພີ່ມໄປ ຕື່ມກາກນ້ຳຕານໃສ່ຕາມອັດຕາສ່ວນເນາະ. ພໍຜ່ານໄປແລ້ວແຫຼະ ນ້ຳນັ້ນຈະກາຍເປັນນ້ຳປຸຍບາດນີ້ນະ. ກໍຄືວ່າເຮົາສາມາດເອົານ້ຳຢູ່ໃນນັ້ນ ເພາະວ່າມັນຈະມີນ້ຳອອກມາ ຫຼັງຈາກທີ່ກ້ວຍເປື່ອຍ ເຮົາຈະເອົານ້ຳໃນນັ້ນ ນ້ຳທີ່ເຮົາເອົາອອກມາເປັນນ້ຳປຸຍນັ້ນ 1 ຈອກ 1 ຈອກກິນນ້ຳເທົ່ານີ້ ສາມາດປະສົມກັບນ້ຳສະອາດ ນ້ຳທຳມະດາໄດ້ 1 ຄຸ ຫຼືວ່າ 1 ຖັງສີນະພີ່ນ້ອງ. ພີ່ນ້ອງສາມາດເອົາໄປຫົດຜັກ ເຮັດໃຫ້ຜັກງາມ, ເອົາໄປຫົດຝຸ່ນ, ເອົາໄປຫົດປຸຍ, ເອົາໄປຫົດປຸຍຂອງເຮົາເນາະ, ປຸຍຊີວະພາບທີ່ເຮົາເວົ້າຕອນທຳອິດນັ້ນເນາະ, ຊັ້ນເອົາໄປຫົດໄດ້ ເຮັດໃຫ້ມັນເປື່ອຍໄວ, ສາມາດເອົາໄປຫົດຜັກຫົດຫຍ້າ ຫຼືວ່າເຮັດຫຍັງຕ່າງໆໄດ້. ອັນນີ້ແມ່ນສູດທີສອງ. ເຂົ້າໃຈບໍ່ໂຕນີ້? ເຂົ້າໃຈ. ມີຄຳຖາມບໍ່ສຳລັບສູດທີສອງ? ແລະ ໃສ່ຜັກຊີໄດ້ບໍ່ອາຈານ? ໄດ້ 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 ແຕ່ວ່າໃສ່ຜັກຊີ ຫຼືວ່າໃສ່ບົວເນາະ ແບບວ່າ ແຕ່ວ່າຕອນທີ່ເຮົາຕັດເອົາ ເຮົາກໍລະວັງແດ່ ເພາະວ່າມັນຊິມີຂີ້ເຫຍື້ອເຂົ້າໄປ ເຮົາໄປໃສ່ຜັກຊີ ໃສ່ບົວ ໃສ່ຫຍັງ ມັນຊິຍາກເວລາເຮົາຫົດ ມັນຕັນ ມັນຫຍັງ ເວລາເຮົາກໍຄ່ອຍໆກອງເອົາ. ສຳລັບສູດທີສາມນີ້ແມ່ນແຮ່ງເປັນໂຄດປຸຍເລີຍເນາະ ເພາະວ່າສູດນີ້ນີ້ຊິເອົາມາຈາກພວກສັດຕາຍ ເອົາ ວ່າພີ່ນ້ອງເຄີຍເຫັນບໍ່ ຫຼືວ່າເຄີຍໄດ້ຍິນບໍ່ນະ? ພວກສັດຕາຍນີ້ຄືຕົວຢ່າງວ່າ ປາຕາຍ ເປັດໄກ່ຕາຍ ໝູນ້ອຍຕາຍນີ້ ປະມານນີ້ແຫຼະ ມັນເນົ່າ ເຮົາກິນບໍ່ໄດ້ແລ້ວນະ ນີ້ ດີກວ່າເຮົາຊິໄປຖິ້ມ ຫຼືວ່າເຮົາໄປຝັງຖິ້ມຈັ່ງຊີ້ ເຮົາເອົາສັດເຫຼົ່ານັ້ນນະມາເຮັດຝຸ່ນ ເຮັດປຸຍເຮົາ ມັນຈະມີທາດອາຫານ ຫຼືວ່າມັນມີປະໂຫຍດໃນ ຫຼາຍກວ່າຊຸດທີສອງເມື່ອກີ້ນີ້ອີກເນາະ ທີ່ຂ້ານ້ອຍຈະເວົ້າຄື ມາວິທີມັນກໍຄື ເຮັດແບບຄ້າຍໆກັບສູດທີສອງນະ ກໍຄື ແຕ່ວ່າສູດນີ້ນີ້ມັນຈະ ໃນຊ່ວງທຳອິດນີ້ມັນຈະສົ່ງກິ່ນໜ້ອຍໜຶ່ງ ເຮົາຄວນແບບວ່າໃນຕອນທີ່ເຮົາເຮັດເປັນຖັງ ຫຼືວ່າເປັນອີ່ຫຍັງ ເຮົາຄວນມີຝາປິດແນ່ເນາະ ກໍຄືຖ້າວ່າເປັນໝູຕາຍ ເພາະວ່າຢູ່ທີ່ສວນຂອງຂ້ານ້ອຍ ມັນເຄີຍມີໝູນ້ອຍຕາຍ ມີໄກ່ຕາຍ ມີຫຍັງເນາະ ຄືໄກ່ນີ້ຂ້ານ້ອຍກໍເຜົາກ່ອນ ເພື່ອໃຫ້ຂົນມັນອອກ ເພື່ອເວລາມັນເປື່ອຍແລ້ວ ເວລາເຮົາໄປເອົານ້ຳມັນມາເນາະ ມັນຊິບໍ່ມີຫຍັງແບບວ່າມາຕັນ ມັນມາຕັນທໍ່ ຕັນບັ້ງສີດ ຕັນຂົວ ຕັນຫຍັງເນາະ. ຂອງຂ້ານ້ອຍເຮັດແມ່ນວິທີກໍຄື ມີຖັງ ມີຝາປິດກັນແນ່ ເອົາໝູຕາຍຂອງນ້ອຍ ໝູນ້ອຍຕາຍ ເອົາເປັດໄກ່ຕາຍ ເອົາລົງໃສ່ ເອົານ້ຳໃສ່ໜ້ອຍໜຶ່ງ ຕາມອັດຕາສ່ວນ ແລ້ວກໍເອົາກາກນ້ຳຕານໃສ່ ປິດຝາໄວ້. ຫຼັງຈາກນັ້ນຜ່ານໄປຫຼາຍເດືອນ ຖ້າເຮົາມີສັດຕາຍ ເຮົາເອົາມາລົງອີກ ດີກວ່າເຮົາຊິໄປຖິ້ມ ເອົາມາລົງ ລົງ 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 ຜ່ານໄປອາດຈະ 6 ເດືອນ ຫຼືວ່າປີໜຶ່ງ ກໍແລ້ວແຕ່ເນາະ ສັດເຫຼົ່ານັ້ນມັນຈະເປື່ອຍ ພວກຊີ້ນພວກຫຍັງມັນຈະເປື່ອຍເບິດ ເຫຼືອແຕ່ກະດູກ ແຕ່ວ່າກະດູກນີ້ກໍຄືຖ້າເຮົາປະດົນນີ້ມັນກໍເປື່ອຍຄືກັນ. ຫຼັງຈາກນັ້ນແລ້ວນ້ຳນັ້ນນະ ເຮົາຕັກເອົາມາປະສົມ ໄປຫົດຕົ້ນໄມ້ ໄປຫົດຝຸ່ນຫົດປຸຍ ເອົາໄປໃສ່ນ້ຳນີ້ ເຮັດໃຫ້ພືດຜັກຂອງເຮົາມັນງາມເນາະພີ່ນ້ອງ. ອັນນີ້ແມ່ນສູດທີສາມ ພີ່ນ້ອງເຂົ້າໃຈບໍ່? ສູດທີສາມ.